ລຳບາກແຮງ ບໍ່ມີຫຍັງກິນ. ບາງມື້ກິນໝາກແຕງ ບາງມື້ກິນໝາກເຜັດ. ແລ້ວນ້ອງເຄີຍອົດເຂົ້ານີ້ ບໍ່ເຄີຍກິນເຂົ້ານີ້ຈັກວັນ? ບໍ່ໄດ້ກິນເຂົ້າ 6-7 ວັນປະມານ. ກິນແຕ່ໝາກກ້ວຍ. ແລ້ວພໍ່ຂອງນ້ອງນີ້ຄົນບ້ານໃດ? ຄົນປະເທດຈີນ. ຄິດຮອດແມ່ບໍ່? ຮອດ. ຕົວຢ່າງ ນ້ອງສາມາດຂໍພອນໄດ້ໜຶ່ງຢ່າງ ນ້ອງຊິຂໍຫຍັງ? ຂໍໃຫ້ແມ່ກັບມາຫາ. ເຫັນຄລິບນີ້ແລ້ວກໍເສົ້າທຸກຄົນ ຈາກທີ່ວ່າຊິທໍ້ ເຫັນຄລິບນີ້ແລ້ວບອກເລີຍບໍ່ກ້າທໍ້. ຢາກຮູ້ເນາະວ່ານ້ອງເພິ່ນເປັນຄົນທາງໃດ ຫຼືວ່າຢູ່ປະເທດລາວ ຢູ່ແຂວງໃດເມືອງໃດເນາະທຸກຄົນເນາະ ກໍຊິຢາກສົມທົບຊ່ວຍເຫຼືອເນາະ ເລັກໆນ້ອຍໆ ຈາກນ້ຳໃຈ ເພາະວ່າໄດ້ເຫັນນ້ອງເພິ່ນແລ້ວກໍໜ້າສົງສານແຮງອີ່ຫຼີທຸກຄົນນີ້ ສົງສານຂະໜາດເດີທຸກຄົນ. ສິ່ງໜຶ່ງທີ່ນ້ອງຂໍພອນຈາກຄົນທີ່ຖາມເນາະ ເພິ່ນບໍ່ໄດ້ຂໍສິ່ງຂອງ ຫຼືວ່າຂໍອາຫານການກິນ ແຕ່ຂໍໃຫ້ແມ່ກັບມາ. ສິ່ງສຳຄັນທີ່ສຸດ ນັ້ນຄືລູກໄດ້ຢູ່ນຳພໍ່ນຳແມ່ທຸກຄົນເນາະ. ເຫັນແລ້ວກໍເສົ້າຫຼາຍ. ໃຜຮູ້ຈັກແດ່ວ່າເພິ່ນຢູ່ໃສ ກໍຝາກຄອມເມັນ ຝາກບອກກັນແດ່ເດີທຸກຄົນເດີນີ້.